ເຮົາ ເພາະວ່າມີງົບຜູ້ໃຫຍ່ເພິ່ນຫັ້ນນະ ເຮົາກໍບໍ່ຢາກເສຍເວລາ ບັດນີ້ທາງຊ່າງເພິ່ນກໍພັກຜ່ອນນະ ເຮົາກໍເລີຍວ່າໄປກ່ອນບັດນີ້ເນາະ. ໂດຍ. ບັດມາແລ້ວກໍພໍດີຊ່າງເພິ່ນແລ້ວມຸງ ໄປແລ້ວເຮົາກໍຕ້ອງໄດ້ຖ່າຍ ຕ້ອງໄດ້ເວົ້າ ຕ້ອງໄດ້ ເອີ້ນວ່າປຶກສາຫາລືກັບເພິ່ນອີ່ຫຍັງຫັ້ນແຫຼະ ເວົ້າແລ້ວກໍໃຫ້ເຄື່ອງໃຫ້ຂອງ ແລ້ວກໍໂອ້ລົມເພິ່ນອີກ ຫຼັງໄມເຮົາກໍໂອ້ລົມໃຫ້ແນວນັ້ນແນວນີ້ ແມ່ນບໍ່? ໂດຍ. ຢາກໃຫ້ ແຕ່ວ່າເຮົາຊິງົບນີ້ ງົບໃຜ ງົບເຮົາເອງຫັ້ນແຫຼະ ທີມງານເຮົາຊິຊ່ອຍກັນຫັ້ນ. ໂດຍ ໂດຍ. ເກັບກັນຫັ້ນນະ ຄົນບໍ່ຫຼາຍ ຊື້ແຕ່ສັງກະສີຫັ້ນນະ. ເພາະວ່າ ແຕ່ບັດ ອໍ ໂຕ ພີ່ນ້ອງ ມືດຕື້ໆແລ້ວ ຈັກໂມງແລ້ວຕອນນີ້? 8 ໂມງ 8 ໂມງແລ້ວ 20 ນາທີແລ້ວພີ່ນ້ອງເອີຍ. 2 ທຸ່ມພີ່ນ້ອງເອີຍ. ອໍ 1 ທຸ່ມ 2 ທຸ່ມ 2 ທຸ່ມ ໄປເລີຍໄດ້ເລີຍ ໂອ້ 2 ທຸ່ມພີ່ນ້ອງເອີຍ. ປາດ ໄປພີ່ນ້ອງເອີຍ. ໄປ ສະບາຍດີເດີບ່າວໜຸ່ມ. ໂອ້ຍ ສະບາຍດີເດີ ໂອ້ຍ FC. ອໍ ໂຕ ສະບາຍດີ. ມາຄ່ຳບັດນີ້ ສັ່ນແດດໆ ມາ ໂຕ ໂອ້ ສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ ຊົນນະບົດ ສປປ ລາວ ພີ່ນ້ອງເອີຍ. ປາດໂຕ ມື້ນີ້ອັບເດດຄ່ຳເດີ ຄ່ຳໆ ພີ່ນ້ອງເອີຍ ມາຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ ບັນຍາກາດຢູ່ເຮືອນບ່າວອານົງເນາະ. ປາດໂຕ ພີ່ນ້ອງເອີຍ ແບັດໂທລະສັບເບິດພີ່ນ້ອງ ແບັດເບິດແລ້ວເນາະ. ອີກຢ່າງກໍບໍ່ມີພາວເວີແບັງເນາະ ເງິນເດືອນຢູທູບເຮົາກໍບໍ່ໄດ້ອອກເນາະ ເຮົາເລີຍບໍ່ໄດ້ ວ່າຖ້າວ່າອອກເຮົາກໍຊິຊື້ພາວເວີແບັງພີ່ນ້ອງເອີຍ ແບັດສຳຮອງ. ປາດໂຕ ມື້ນີ້ກໍຄ່ຳຄູ່ມື້ເນາະ ມື້ວານກໍຄ່ຳ ມື້ນີ້ກໍຄ່ຳຄືເກົ່າພີ່ນ້ອງເອີຍ. ມື້ວານນີ້ປະມານ 2 ທຸ່ມເນາະ ມື້ນີ້ກໍ 2 ທຸ່ມຄືເກົ່າເນາະ. ແຕ່ເລີ່ມມາເຮັດຢູທູບນີ້ກໍ 2 ທຸ່ມແລ້ວພີ່ນ້ອງເອີຍ. ພໍ່ແມ່ກໍໂທຫາເນາະ ວ່າເມືອແລ້ວບໍ່ ຫຼືວ່າຍັງ. ບ່າວໂກກໍຍັງບໍ່ທັນໄດ້ຮັບສາຍເນາະ ເພາະວ່າແບັດເບິດ ຍັງ 1 ເປີເຊັນເນາະ ເມື່ອກີ້ນີ້. ໂຕ ມາຄ່ຳຄືເກົ່າພີ່ນ້ອງເອີຍ. ມືດຕື້ໆ ເພື່ອຮອດບ້ານຮອດຊານກະພຸ້ນແຫຼະ ປະມານ 9 ໂມງ ຫຼືວ່າ 10 ໂມງ ປະມານ 3 ທຸ່ມພຸ້ນແຫຼະ. ໂຕ ຄ່ຳແລ້ວພີ່ນ້ອງເອີຍ. ມື້ນີ້ມາທາງບ້ານບ່າວອານົງເນາະ ມື້ວານກະມານີ້ຄືເກົ່າ ອອກເດີນທາງກັບທີມງານ ເພາະວ່າເພິ່ນມາແບບວ່າ ໄປໃສ? ຮະ? ຮະ? ບໍ່ໄດ້ໄປໃສ. ຊິໄປໃສ? ມາແຕ່ຫຼິ້ນ. ໂອເຄ ໂອເຄ ເພາະວ່າເພິ່ນເດີນທາງກັບບ່າວໂກເນາະ ເພິ່ນຂີ່ລົດກັບບ່າວໂກພີ່ນ້ອງເອີຍ. ປາດໂຕ ມື້ນີ້ກໍຄ່ຳຄືເກົ່າຄືເດີມພີ່ນ້ອງ. ປຶ ເຂົ້າໄປທັກທາຍກ່ອນ. ໂຕ ຕື້ໆ ແຫຼະບາດນີ້. ມາຮອດແລ້ວພີ່ນ້ອງ ພາເຂົ້າພານ້ຳ. ປ້າ ແບັດເບິດແລ້ວບາດນີ້ ເຫຼືອແຕ່ໜ້ອຍນີ້ ຍັງແຕ່ໜ້ອຍນີ້. ເປັນໃດ ເບິດແລ້ວບໍ່ ບ່າວໂກ? ເບິດແລ້ວ ແບັດ ໂອ້ຍ ມາ ແບັດສຳຮອງ. ໃສ່ ໃສ່ສາກເຈົ້າ ພີ່ນ້ອງເອີຍ ໃສ່ສາກເຈົ້າ. ຢືມໃສ່ສາກບ່າວອານົງກ່ອນ ສາກໂທລະສັບ. ຄ່ຳພີ່ນ້ອງເອີຍ ມານີ້ ຄ່ຳຄືເກົ່າ ມື້ວານກໍຄ່ຳ ມື້ນີ້ກໍຄ່ຳ ລູກລາວຈົນນອນແລ້ວບາດນີ້ ນອນ ນອນແລ້ວ ປົກກະຕິແຫຼະແນວນັ້ນແຫຼະ ມາຍາມໃດນີ້ຄ່ຳ ເອົາ ສູ້ງານຈັ່ງໃດ ໂດຍ ແມ່ນບໍ່? ມາບັດໃດກໍຄ່ຳເນາະ ບໍ່ມີເວລາຄອບຄົວພີ່ນ້ອງເອີຍເນາະ ແຕ່ວ່າໃຈເຮົາມັກ ໃຈເຮົາມັກ ໄປ ແບັດຈົນເບິດພີ່ນ້ອງ. ມາເດີພີ່ນ້ອງເອີຍ ກິນເຂົ້ານຳກັນເດີ ສະບາຍດີເດີ. ໂດຍ ໂດຍ ກິນເຂົ້ານຳກັນ ກິນເຂົ້າກ່ອນ. ບ່າວໂກ ຕົ້ມໄກ່ພີ່ນ້ອງ ບ່າວໂກບໍ່ທັນລົງຮອດຄລິບບາດນີ້. ຕົ້ມໄກ່ມາເດີ FC. ບ່າວນົງຫິວເຂົ້າແລ້ວບາດນີ້. ຂ້ອຍຄະເນໄດ້ເຕີມມາຫຼັງຢູ່ເຮືອນນ້ອງເດີມ ບໍ່ ກິນໝີ່ເດ້. ແມ່ນບໍ່ ລ້າງມືກ່ອນ ມາເນາະ. ກິນເຂົ້າແຮງ. ມາ ມາ ກິນເຂົ້າ ນ້ອງເອີຍ. ເພິ່ນຕັດຄລິບຍັງ ບໍ່ທັນຄືກັນອັນນີ້. ມາ ມາ ນ້ອງມາ ກິນເຂົ້າກິນນ້ຳ. ມາຄ່ຳສັນຄືເກົ່າ ຄ່ຳທຸກມື້ ກິນຄືເກົ່າ ຄືເກົ່າ. ເປັນຫຍັງໃນອາຫານ? ຊົ່ວໄກ່ພີ່ນ້ອງເອີຍ ຊົ່ວໄກ່ ໄກ່ບ້ານເຮົານີ້ນະ. ຄັກຢູ່ບໍ່? ຄັກໆ ນີ້ກໍບໍ່ທັນໄດ້ລົງຄລິບ ກໍຍັງແຫຼະ ນີ້ກໍລົງກຳລັງໜຶ່ງນີ້ພີ່ນ້ອງ. ມາເຮີ້ຍ ກິນເຂົ້າ ມາ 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 ກິນເຂົ້າ ກິນ ກິນ ເຮີ້ຍ ກິນອີ່ມ. ມືດຕື້ໆ ເຈົ້າລຸກແລ້ວຈົນນອນ ນອນ ສະບາຍດີນະ ໃຊ່ ສະບາຍດີເດີ FC ມາເດ້ ມາກິນເຂົ້າ ສະບາຍດີ ແຂນເລີຍ ນະ ແຂນນະ ເຫັນຢູ່ບໍ່? ເຫັນ ເຫັນ ແຈ້ງຢູ່ບໍ່? ແຈ້ງ. ຄືບໍ່ໄດ້ກິນຮອດນ້ຳເນາະ. ບໍ່ ໃຜໄດ້ກິນ ບໍ່ ນ້ຳຢູ່ລົດ ນ້ຳເຮົາຊື້ມື້ວານ ຄຸມວຽກເດ້ ບໍ່ໄດ້ກິນຮອດນ້ຳ ນ້ຳກໍບໍ່ໄດ້ກິນ. ບໍ່ໄດ້ກິນຮອດນ້ຳ. ມັນກໍເກີນໄປ ສຸດຄວາມເຮົາສາມາດເຮົາເນາະ ສູ້ຊົນຂະໜາດນັ້ນ ສູ້ຊົນ. ເອົາງ່າຍໆກໍຄືຖ່າຍຄລິບແລ້ວລືມກິນເຂົ້າຊະ ເຂົາບໍ່ເຫັນເຮົາ ເຂົາບໍ່ຮູ້ເດ້. ແມ່ນບໍ່? ລືມກິນເຂົ້າ ເຫັນໃນຄລິບຄືວ່າ ແນວ ຄືວ່າສະບາຍເນາະ. ມາລົງຕົວຈິງພີ່ນ້ອງເອີຍ ຄືບ່າວຍາວເວົ້ານະ ມາເຮັດໂລດ. ແຕ່ໃຜບັງຄັບ ບໍ່ມີໃຜບັງຄັບແມ່ນບໍ່? ແຕ່ວ່າເຮົາໃຈເຮົາເອງ ເຮົາບັງຄັບເຮົາເອງ. ແຕ່ວ່າເຮົາກໍຢາກລ້ຽງຄອບຄົວແມ່ນບໍ່? ຫາເຊົ້າກິນຄ່ຳ ເຮົາກໍສູ້ຊົນ. ກິນເຂົ້າ ຖ້າວ່າເລືອກເປັນຢູທູບເບີແນວອື່ນບໍ່ໄດ້ບໍ່? ກໍໄດ້ຢູ່ພີ່ນ້ອງເອີຍເນາະ ແຕ່ວ່າໃຈເຮົາມັກ ເຮົາມັກ ເຮົາເຮັດຫຍັງກໍມີຄວາມສຸກ. ແມ່ນບໍ່? ແລ້ວເຮົາກໍໄດ້ບຸນນຳພີ່ນ້ອງເອີຍເນາະ. ເຮົາກໍໄດ້ບຸນນຳ ບຸນນຳ. ໄດ້ເຫັນຮອຍຍິ້ມ ຕິດບໍ່ໄດ້. ເຮົາກໍມີຄວາມສຸກບັດນີ້. ໄວ້ວ່າຕິດບໍ່ກໍ ກໍໃຫ້ເດ້. ກິນຮຽບຮ້ອຍ ຕົ້ມໄກ່ບໍ່ໝົດຊ້ຳ. ຮຽບຮ້ອຍ ບໍ່ເບິດ ມັນຕົ້ມໄກ່. ຄືວ່າຫິວແທ້ຫິວວ່າ ບັດກິນແທ້ໆກໍຈະເປັນໃດພີ່ນ້ອງ? ແບບກິນບໍ່ແຊບຫັ້ນນະ ບໍ່ແຊບ ເກີນນະ ເຮົາບໍ່ໄດ້ກິນເຂົ້າ ມັນກາຍຫານີ້ແຫຼະ ເວົ້າແຕ່ກິນ ແຕ່ກີ້ເວົ້າແຕ່ເບົາຕຽງເນາະ. ບັດນີ້ຖືກຕົວເອງ. ແບບວ່າກິນເຂົ້າບໍ່ແຊບພີ່ນ້ອງເອີຍ ເພາະວ່າກະເພາະເຮົາເນາະ ເປັນກະເພາະ ເຈັບກະເພາະນີ້ແຫຼະ ເພາະວ່າເຮົາອົດເຂົ້າເດ້ ນອນເດິກ ເຮົາອົດເຂົ້ານອນເດິກອີກ ແບບນັ້ນ ນອນເດິກແລ້ວກະຕື່ນເດິກ ຕື່ນແຕ່ເດິກຫັ້ນນະ ຕື່ນແຕ່ເດິກ. ຄືອ້າຍຕື່ນ 4 ໂມງເດ້ຕື່ນ. ອໍ ຄືຂ້ອຍຕື່ນປະມານ 5 ໂມງ ຫຼືວ່າ 7-8 ໂມງພຸ້ນແຫຼະ. ເຄີຍເດ້ ສ່ຳແມ່ປຸກພຸ້ນແຫຼະຕື່ນຫັ້ນ. 4 ໂມງຕື່ນແລ້ວ. ຖ້າວ່ານອນ ແບບວ່າຕອນພໍ່ແມ່ລາວບໍ່ຢູ່ຫັ້ນ 7-8 ໂມງ ບາງທີ 9 ໂມງເພິ່ນກໍມີ. ເຄີຍເດ້ ອ້າຍເຄີຍແລ້ວ ແຕ່ວ່າຕື່ນແລ້ວລຸກເລີຍບໍ່? ບໍ່ ເພາະຫຍັງ? ກໍມາເບິ່ງຄລິບນີ້ແຫຼະ ເບິ່ງຄລິບຕົວເອງ. ແຕ່ວ່າລຸກກໍພໍດີສ່ຳ 5 ໂມງ 6 ໂມງແລ້ວກໍລຸກເລີຍ ລຸກກໍມີວຽກວືດແລ້ວບັດນີ້. ນີ້ຊື້ຢາແລ້ວ ມັນບໍ່ໄຫວແລ້ວ. ຊື້ໂລດ ມື້ອື່ນໄປຊື້ ດຽວອ້າຍຊິພາໄປ. ເອົາ ໄປ ໄປ ຊື້ຢາໄປກິນ ພໍໄດ້ກິນ. ຊື້ໂລດ. ອັນນີ້ຊື້ຢາແລ້ວກໍອັນນີ້ກິນນະ ເພາະວ່າ ນອນຢູ່ນີ້ບໍ່ມື້ນີ້? ນອນທ່າຕຽງ. ໂອ້ ເບິ່ງຄລິບບໍ່ເຈັບພີ່ນ້ອງເອີຍ ເພິ່ນໄປຕອນເຊົ້າ ບັດເຮົາໄປບໍ່ທັນເນາະ. ໂອ້ ເຮົາໄປຄົນລະທ່ຽວ ເພິ່ນໄປກ່ອນ ເຮົາໄປນຳຫຼັງ. ນີ້ ແຕ່ວ່ານັດກັນຮຽບຮ້ອຍພີ່ນ້ອງ ແຕ່ວ່າບ່າວນົງຍັງຄາຊື້ເຄື່ອງ. ຄື່ອງແຫຼະ ທັງພໍ່ທັງແມ່ ຄືຊີ້ພີ່ນ້ອງເອີຍ ກະນັດກັນຄູ່ມື້ເນາະ ເລື່ອງນັດ ນັດກັນຄູ່ມື້ ແຕ່ບໍ່ທັນ ແຕ່ວ່າບໍ່ທັນ ບາງຄົນກໍໄປກ່ອນ ແລ້ວກໍໄປອີກຈຸດໜຶ່ງຫັ້ນນະ ໄປຖ່າຍ ມັນຫຼາຍເດ້ ໄປຖ່າຍເຄສໜຶ່ງ ແລ້ວເຮົາກໍມາ ແມ່ນວ່າບາງທີເພິ່ນກໍໄປກ່ອນ ບາງທີເຮົາກໍໄປກ່ອນເນາະ ແມ່ນ ອີງຕາມ ຄືວານນີ້ຫັ້ນ ເຮົາເອງໄປກ່ອນ ແມ່ນ ເຮົາໄປກ່ອນ ໄປກ່ອນ ວານນີ້ ບັດນີ້ເຮົາຖ້າເພິ່ນ ແລ້ວກໍບັດນີ້ເຮົາກໍ ເພິ່ນຍ່າງມາເດ້ ບັດນີ້ເຮົາກໍມີວຽກອີກທາງພຸ້ນ ໂດຍ ທາງຕອກສະໝິງເດ້ ບັດນີ້ເຮົາ ເພາະວ່າມີງົບຜູ້ໃຫຍ່ເພິ່ນຫັ້ນນະ ເຮົາກໍບໍ່ຢາກເສຍເວລາ ບັດນີ້ທາງຊ່າງເພິ່ນກໍພັກຜ່ອນນະ ເຮົາກໍເລີຍວ່າໄປກ່ອນບັດນີ້ເນາະ ໂດຍ ບັດມາແລ້ວກໍພໍດີຊ່າງເພິ່ນແລ້ວມຸງ ຮຽບຮ້ອຍ ມາຄ່ຳນີ້ ເຮົາຊິໄປບາດດຽວກໍບໍ່ມີ ພີ່ນ້ອງເອີຍເນາະ ຄັນໄປມັນຊິໄປພາວໄປມາໄວ ບໍ່ແມ່ນເດ້ ໂດຍ ໄປແລ້ວເຮົາກໍຕ້ອງໄດ້ຖ່າຍ ຕ້ອງໄດ້ເວົ້າ ຕ້ອງໄດ້ ເອີ້ນວ່າປຶກສາຫາລືກັບເພິ່ນອີ່ຫຍັງຫັ້ນແຫຼະ ເວົ້າແລ້ວກໍໃຫ້ເຄື່ອງໃຫ້ຂອງ ແລ້ວກໍໂອ້ລົມເພິ່ນອີກ ຫຼັງໄມເຮົາກໍໂອ້ລົມໃຫ້ແນວນັ້ນແນວນີ້ ແມ່ນບໍ່? ໂດຍ ບໍ່ແມ່ນແຕ່ວ່າໜ້າໄມ ພີ່ນ້ອງເອີຍເນາະ ເຮົາກໍຊ່ອຍແບບເຕັມທີ່ຫັ້ນແຫຼະ ຄືບ້ານຍາຍຕາບອດນີ້ ເຮົາກໍໄດ້ປຶກສາກັບເອື້ອຍເພິ່ນແມ່ນບໍ່? ໂດຍ ໂດຍ ນຳເພິ່ນວ່າໃນຫຼັງໄມກໍໄດ້ປຶກສາວ່າຢາກໃຫ້ເພິ່ນຍ້າຍເຮືອນເພິ່ນ ຍ້າຍມານີ້ໜ້ອຍໜຶ່ງຫັ້ນນະ ເພາະບໍ່ຢາກໃຫ້ ໂດຍ ແຕ່ວ່າເຮົາຊິ ງົບນີ້ງົບໃຜງົບເຮົາເອງຫັ້ນແຫຼະ ທີມງານເຮົາຊິຊ່ອຍກັນຫັ້ນ ໂດຍ ໂດຍ ເກັບກັນຫັ້ນນະ ຄົນບໍ່ຫຼາຍກໍຊື້ແຕ່ສັງກະສີຫັ້ນນະ ເພາະວ່າກໍສົງສານນະເນາະ ແມ່ນ ສົງສານລາວ ລາວຢູ່ຕິດກັບຄອກໝູເລີຍຫັ້ນ ເບິ່ງແລ້ວກໍຍັງສົງສານ ເພາະວ່າຄືເບົາໂກຖາມໃນຄລິບຫັ້ນວ່າ ເຈົ້າເໝັນຢູ່ບໍ່ແມ່ເຖົ້າ? ລາວວ່າ ໂອ້ຍ ເໝັນ ລາວວ່າ ກິນເຂົ້າກໍບໍ່ແຊບ ລາວວ່າ ນອນກໍບໍ່ຫຼັບ ລາວວ່າ ເພາະວ່າຕິດກັບຄອກໝູເລີຍ ຄືຢູ່ໃນຄລິບກໍຊິເຫັນດອກພີ່ນ້ອງເອີຍ ສຽງໝູ ອູດໆໆໆ ທາງຫຼັງ ບໍ່ຕິເຂົາ ດິນເນາະ ດິນເຂົາເດ້ ໂດຍ ເຂົາກໍບໍ່ຕິເຂົາ ແຕ່ວ່າເຮົາກໍຢາກຂໍນຳອ້າຍເພິ່ນເນາະ ວ່າໃຫ້ຫຍັບນະ ຫຍັບຂຶ້ນມາ ເຮົາຊິຫຍັບຂຶ້ນ ເຮົາຊິໃຫ້ ຄັນບໍ່ຫຍັບເຮືອນລາວ ເຮືອນແມ່ເຖົ້າກໍໄດ້ ຫຍັບຄອກໝູອອກຈາກນັ້ນກໍໄດ້ ຫຍັບຄອກໝູຄືເກົ່າ ເພາະໄມ້ເຮົາຢ້ານໄດ໋ ບົກລົມນີ້ ໂອ້ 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 ຢູ່ໃກ້ໄມ້ນີ້ນະ ແມ່ນ ໃກ້ກົກງິ້ວເດ້ເຮືອນລາວ ແມ່ນໆ ເຮົາຢ້ານບັດນີ້ພີ່ນ້ອງເອີຍເນາະ ຫຍັບທີ່ລາວນອນລະກໍໄດ້ຂຶ້ນມາ ແມ່ນ ຫຍັບທີ່ລາວນອນ ວິດກົກໄມ້ນະ ເວລາກົກໄມ້ ວິດກົກໄມ້ ຢ້ານກົກໄມ້ລົ້ມເດ້ ໂອ້ຍ ລົມ ເບິ່ງລົມແຮງຂະໜາດ ເບິ່ງເຮົາໄປວານນີ້ເຫັນບໍ່ ກົກໄມ້ ໄມ້ຫຍັງ ຢາງພາລາລົ້ມ ຢາງພາລາ ເປັນສາຍ ສາຍພຸ້ນ ສາຍໄຟຟ້າກໍຂາດ ໂອ້ຍ ໄຟຟ້າຈັກສີ່ຫ້າທ່ອນ ສີ່ຫ້າເສົາພຸ້ນ ສີ່ຫ້າເສົາພຸ້ນຕິ ສາຍຂາດປຸດໆ ພາຍຸເຂົ້າ ພາຍຸເຂົ້າຕັ້ງແຕ່ວັນທີ 20 23 24 ຫັ້ນແຫຼະ ປະມານນັ້ນແຫຼະ ເຫັນພາຍຸເພິ່ນເຂົ້າ ຕອນນັ້ນເຮົາກໍຢູ່ນີ້ເດ້ ຕອນພາຍຸເຂົ້າ ເຮົາມາແຕ່ບ້ານ ເຮົາມາກັບເບົາລີບໍ ເຮົາມາ ໂດຍ ມັນມື້ນັ້ນກໍບໍ່ຄ່ຳເນາະ ໂດຍ ເຮົາມາ ເພາະວ່າເບົາລີຊິເດີນທາງກັບກັບເບົາຍາວແຫຼະ ມາມື້ນັ້ນແຫຼະ ມື້ລົມພາຍຸມາແຮງ ໂດຍ ມື້ນັ້ນ ມື້ລາວຊິກັບນັ້ນແຫຼະ ແມ່ນ ແຕ່ກໍລາວກັບເລີຍມື້ນັ້ນຫະ ເບົາໂກກໍມາຄ່ຳຄືກັນ ມາຖ່າຍນ້ອງສາລີ ພາເພິ່ນໄປຫາແນວຢູ່ແນວກິນກັບນ້ອງຮານເນາະ ມື້ອື່ນກໍຕາມເບິ່ງ ຕາມວາງແຜນວ່າຊິໄປໃສ ຈຶ່ງວ່າກັນພີ່ນ້ອງເອີຍ ໂດຍ ບໍ່ຮູ້ວ່າຊິໄປໃສ ວ່າບາງທີກໍໄປຫານ້ອງເດີມ ຫຼືວ່ານ້ອງສາລີ ຫຼືວ່າແມ່ເຖົ້າຕາບອດ ເຮົາກໍບໍ່ຮູ້ ຈຶ່ງວາງແຜນກັນໃໝ່ເນາະ ກັບທີມງານເນາະ ໄປແລ້ວ ໄປເຖົ້າຕາບອດເນາະ ແຕ່ເຂົ້ານີ້ກໍໃຫ້ຊື້ແລ້ວ ແຕ່ວ່າເຮົາລົດນີ້ ເຮົາບໍ່ມີລົດນະພີ່ນ້ອງ ມັນຍາກຕົວນີ້ແຫຼະ ຄືນ້ອງຈັນຄືກັນເນາະ ໂດຍ FC ເພິ່ນກໍສົນໃຈຫຼາຍ ເພິ່ນວ່າໃຫ້ໄປຊ່ອຍເດີນ້ອງຈັນ ເພິ່ນວ່າຊິເວົ້າລົງໄປຖ່າຍແຫຼະ ນ້ອງຈັນທີ່ຢູ່ກັບແມ່ສອງຄົນ ຖ້າວ່າງ່າຍໆກໍນ້ອງຈັນແຮ່ງໜັກກວ່ານ້ອງເດີມເນາະ ກໍໜັກຄົນລະແບບ ເພາະວ່ານ້ອງເດີມນີ້ບໍ່ມີພໍ່ແມ່ເດ້ ແຕ່ວ່ານ້ອງຈັນນີ້ຍັງມີພໍ່ແມ່ ຍັງມີແມ່ເນາະ ໂດຍ ພໍ່ກໍມີ ແຕ່ວ່າບໍ່ແຍກທາງກັນແຕ່ນ້ອຍ ແຍກທາງກັນແລ້ວ ແມ່ນ ແຕ່ວ່າຢູ່ກັບແມ່ສອງຄົນ ແຕ່ວ່າຍັງດີແດ່ໜຶ່ງຕົວນັ້ນ ແຕ່ວ່າດິນດອນນີ້ກໍຄືບໍ່ມີ ໂດຍ ທາງນ້ອງຈັນນີ້ບໍ່ມີຈັກດີ້ ບໍ່ມີຈັກດີ້ເລີຍບໍ? ບໍ່ມີ ມີແຕ່ດິນເຮັດໄຮ່ມີ ເພິ່ນວ່າເຮັດໄຮ່ ເພິ່ນຖາງໄວ້ກັບແມ່ຫັ້ນແຫຼະ ບ່ອນເພິ່ນຢູ່ຫັ້ນເປັນດິນເຂົາ ແຕ່ວ່າເນາະ ແມ່ນ ເປັນດິນເຂົາ ບັດນີ້ ຄືນ້ອງເດີມນີ້ກະມີບັດດິນຫັ້ນນະ ມັນແຕກຕ່າງກັນຢູ່ຫັ້ນ ມີດິນຢູ່ນ້ອງເດີມ ກໍເລີຍວ່າມັນມີແຕ່ວ່າເຮົາເບິ່ງກ່ອນພີ່ນ້ອງເອີຍເນາະ ທີ່ສຳຄັນນີ້ເຮົາຢາກໄປຫານ້ອງສາລີ ເພາະວ່າມີງົບນ້ອງສາລີນີ້ນຳບ່າວນົງນີ້ 1 ລ້ານນີ້ແຫຼະພີ່ນ້ອງເອີຍເນາະ ທາງພໍ່ເພິ່ນ ເອີ້ນວ່າພໍ່ຮາວ ພໍ່ຮາວ ຮາວເລີຍ ຕົວ H ໂດຍ ແມ່ນບໍ່ ຫ້າວເນາະ? ຫ້າວ ຫ້າວ ພໍ່ຫ້າວເນາະ ເຮັດເດ້ ພໍ່ຫ້າວເພິ່ນ ພີ່ນ້ອງເອີຍເນາະ ຈາກສະຫະລັດພຸ້ນແຫຼະ ເພິ່ນໃຫ້ບ່າວນົງມາເປັນສະພານບຸນ ເພິ່ນວ່າ. ໂດຍ. ຢາກຊ່ວຍເຫຼືອນ້ອງສາລີແບບໃດກໍໄດ້ ເພິ່ນວ່າເນາະ ງົບ 1 ລ້ານ ແຕ່ວ່ານົງຢາກໄປອະນາໄມ ເອີ້ນວ່າດິນນ້ອງສາລີ ພີ່ນ້ອງເນາະ. ໄປແປງ ໄປອະນາໄມ ແມ່ນ ໄປຈັດເນາະ. ແມ່ນ ຢາກໄປເບິ່ງວ່າເພິ່ນເຮັດບໍ່ ໂຕອັນໄມ້ລົ້ມທັບສວນເຂົາຫັ້ນນະ ໄປອະນາໄມໂຕແດ່ ເພາະວ່າຢ້ານແນວທາງພໍ່ເພິ່ນວ່າເອົາອອກໝົດຫັ້ນນະ. ໂດຍ ໂດຍ ຢ້ານເພິ່ນປ່ຽນໃຈຢູ່ບາງທີເນາະ. ກໍເພິ່ນບໍ່ປ່ຽນດອກ ແຕ່ວ່າຢ້ານເພິ່ນຊິເອົາ ເພິ່ນໃຫ້ອອກໝົດຫັ້ນນະ. ຢ້ານຊິເອົາເງິນເພີ່ມ ຢ້ານເພິ່ນປ່ຽນໃຈຫັ້ນນະ. ເພິ່ນກໍບໍ່ເອົາດອກ ເພິ່ນກໍວ່າສ່ຳໃດສ່ຳນັ້ນຫັ້ນແຫຼະ ເພິ່ນກໍບໍ່ໄດ້ເອົາຫຍັງ ພີ່ນ້ອງເນາະ ເພິ່ນກໍຖືວ່າເພິ່ນດີ ພີ່ນ້ອງເອີຍເນາະ. ໂດຍ ໂດຍ. ດີໄດ໋. ຂອບໃຈເພິ່ນເນາະ. ເພິ່ນເອົາ ບໍ່ຢາກເອົາຫຍັງນະ ເພິ່ນບໍ່ເອົາ ເພິ່ນວ່າ. ໂອ້ ເພິ່ນວ່າບໍ່ເອົາບໍ່ ໂຕນີ້? ບໍ່ ເວົ້ານຳກັນ ເພິ່ນວ່າແລ້ວແຕ່ລູກຊິໃຫ້ ບໍ່ເອົາ ຖ້າບໍ່ມີກໍບໍ່ເອົາ ມີກໍມີສ່ຳໃດໃຫ້ສ່ຳໃດກໍເອົາຫັ້ນນະ ເພິ່ນ ທີ່ບ່າວລີ ບ່າວຍາວສະເໜີ 5 ແສນຫັ້ນແຫຼະ ທີ່ທີມງານເຮົາກໍປຶກສາກັບບ່າວລີຫຍັງວ່າ ໃຫ້ລ້ານໜຶ່ງເປັນຫຍັງ ມີບໍ່ງົບ ໃຫ້ທາງ ໃຫ້ເພິ່ນລ້ານໜຶ່ງໄດ້ຊະ ຄັນວ່າໄປໄລ່ເປັນໂຕກົກ ເປັນກົກເປັນຫຍັງກະ ຫ້ວຍ ກະເສຍຫຼາຍນະ. ໂດຍ. ເພິ່ນມີນ້ຳໃຈນຳຕໍ່ເຮົາ ເຮົາກໍມີນ້ຳໃຈຕໍ່ເພິ່ນ. ໂດຍ. ເພາະວ່າເຮົາກໍກົ້ມກາບເພິ່ນລີລໍເດ້ ພີ່ນ້ອງເອີຍເນາະ. ກະດີ ເພິ່ນວ່າ ເຮົາກະຖືວ່າເພິ່ນດີທີ່ສຸດ ພີ່ນ້ອງເອີຍເນາະ. ເພິ່ນເອົາໜ້ອຍໜຶ່ງເນາະ ທຳອິດເພິ່ນບໍ່ຢາກເອົາ ອັນນີ້ທີ່ແທ້ເພິ່ນບໍ່ເອົາ ແຕ່ວ່ານ້ຳຈິດນ້ຳໃຈທາງທີມງານເນາະ ໃຫ້ເພິ່ນລ້ານໜຶ່ງເນາະ. ໃຫ້ເພິ່ນລ້ານໜຶ່ງ. ແລ້ວມື້ອື່ນນີ້ແຫຼະຊິປຶກສາວ່າ ຖ້າວ່າທັນກໍຊິໄປຫານ້ອງສາລີມື້ອື່ນ ຖ້າບໍ່ທັນກໍມື້ຮືວ່າກັນໃໝ່. ຖ້າມື້ຮືກໍບໍ່ທັນນີ້ກໍຖືວ່າ ກໍເບິ່ງຕໍ່ໆໄປ ພີ່ນ້ອງເອີຍເນາະ ມັນກໍຫຼາຍແຫຼະ. ຈັ່ງໃດກໍໄດ້ໄປຄືເກົ່າ. ໄດ້ໄປ ໄດ້ໄປ ບໍ່ຖິ້ມບໍ່ປະ ເພາະວ່າກໍມີງົບທາງບ່າວອານົງເນາະ. ໂດຍ ລ້ານໜຶ່ງແຫຼະ. ລ້ານໜຶ່ງ. ນ້ອງສາລີເພິ່ນ. ໂດຍ ທາງບ່າວໂກກໍບໍ່ເຫັນຜູ້ໃຫຍ່ເພິ່ນມາຕິດຕໍ່ເນາະ. ໂດຍ. ໂອເຄ ພີ່ນ້ອງເອີຍ ນີ້ກໍຈັກໂມງແລ້ວນີ້? 9 ໂມງແລ້ວ. ໂຕ 9 ໂມງແລ້ວ ຫຼືວ່າ 3 ທຸ່ມແລ້ວ ພີ່ນ້ອງເອີຍ. ໂຕ ຕອນນີ້ ມື້ນີ້ບາງທີບ່າວໂກກໍນອນທ່າແຕງ ພີ່ນ້ອງເອີຍ. ນອນເຮືອນປ້າບໍ່? ເຮືອນປ້ານີ້ແຫຼະ ປ້າເຮືອນພີ່ເຮືອນນ້ອງ ແຕ່ວ່າມີງານແຕ່ເຊົ້າ ບ່າວໂກກໍຊິນອນນີ້ ແຕ່ວ່າບໍ່ມີງານແຕ່ເຊົ້າ ບາງທີມື້ສວຍໆແດ່ກໍກັບພຸ້ນແຫຼະ ບ້ານພຸ້ນແຫຼະ ດີເຈືອງພຸ້ນແຫຼະ. ແຕ່ວ່າເຮົາກໍຕ້ອງມື້ອື່ນແຕ່ເຊົ້າແດ່ນະ. ແຕ່ເຊົ້າແດ່ເນາະ. ບາງທີເຮົາຊິໂທ ແມ່ນຢູ່ເຮົາວ່າກັບບ່າວເຈັບວ່າ ວ່ານັດກັນຢູ່ນີ້ ບາງທີເຮົາກໍພາເອົາໄປກ່ອນກໍມີນະ ເພາະເຮົາກໍບໍ່ຮູ້. ຄັນບໍ່ເຮົາໃຫ້ເພິ່ນຢູ່ຫັ້ນເລີຍກໍໄດ້ ຫຼືວ່າເພິ່ນຊິມາເອົາເຄື່ອງຢູ່ນີ້ບໍ່? ບ່າວເຈັບບໍ່? ແຕ່ບາງທີເພິ່ນຊິມາເອົາຢູ່ນີ້ກໍບໍ່ເປັນຫຍັງ ເອື້ອຍຈະຢູ່ເດ້ ເອົາຢູ່ນີ້ໂລດ. ມີແຕ່ເຮົາ ບາງທີເຮົາກໍແລ່ນໄປລົດໄປພຸ້ນເລີຍ ໄປເຮືອນນ້ອງເດີມເນາະ. ແມ່ນ. ແລ້ວຈຶ່ງໄປຫາບ້ານນ້ອງສາລີ ພີ່ນ້ອງເອີຍ. ແມ່ນ ເພາະວ່າເຮົາຖ້າໄປຄ່ຳມັນຍາກ ພີ່ນ້ອງເອີຍເນາະ ບ້ານນ້ອງສາລີຄ່ຳ ແຮ່ງໄກເນາະ. ມັນໄກເດ້ ເຮົາກໍປ່ຽວ ປ່ຽວອີກ. ຢ້ານ ຖ້າວ່າທາງບ້ານນ້ອງເດີມນີ້ຍັງບໍ່ໄຄແດ່ເດ້. ຜີບໍ່ຢ້ານຢູ່ ບໍ່ຢ້ານ ພີ່ນ້ອງເນາະ ຜີ ຢ້ານແຕ່ແບບຄົນຫຍັງ ເດ້ ມັນປ່ຽວທາງນັ້ນ. ຂີ່ລົດຂີ່ລາເຮົາກໍຢ້ານ. ອ່ະ ວັນນີ້ກໍຊິຂໍຕົວລາໄປກ່ອນເດີ ໂດຍ ພໍ່ແມ່ພີ່ນ້ອງເອີຍ. ໂດຍ. ໂດຍ ຂອບໃຈທາງບ່າວອານົງເນາະ ໂດຍ ທີ່ລ້ຽງເຂົ້າ ຄືວ່າກິນເຂົ້າຢູ່ເຮືອນລາວ ພີ່ນ້ອງເອີຍ. ມື້ວານກໍມາຄ່ຳເນາະ. ໂດຍ. ມື້ວານບໍ່ໄດ້ກິນເຂົ້ານຳລາວ ບ່າວໂກກໍເດີນທາງພຸ້ນແຫຼະ. ເອີ້ນເພິ່ນກິນ ເພິ່ນບໍ່ກິນ ກິນໝູກະທະ. ໂດຍ ເພາະວ່າຢ້ານເດິກແດ່. ງ່າຍໆກໍຄືເດິກທຸກງານ. ໂອ້ ເດິກ ເດິກທຸກມື້ແຫຼະ ພີ່ນ້ອງເອີຍ. ເຮົາໄປຊ່ວຍເດ້ ເຮົາໄປຊ່ວຍ. ໄປຊ່ວຍແດ່ເນາະ ປົກກະຕິຂອງເຮົາ. ຢາກ ຕອນເຊົ້າບໍ່ ຕື່ນແຕ່ເຊົ້າຢູ່ ແຕ່ວ່າເຮົາໄປຊື້ເຄື່ອງຊື້ຂອງຫຍັງນີ້. ໂດຍ. ເຮົາກະກຽມຂຶ້ນວ່າໄປ ເບິ່ງ ແມ່ນວ່າຊິໄປແຕ່ ວຽກງານຢູ່ເຮືອນແດ່ເນາະ. ແລ້ວກໍມາທຸກງານ ເດິກທຸກງານ ງ່າຍໆ ພີ່ນ້ອງເອີຍ. ໂອເຄ ພີ່ນ້ອງ ຄລິບນີ້ກໍບ່າວໂກຊິຈົບໄວ້ພຽງເທົ່ານີ້ເນາະ. ກໍຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກເນາະ. ຂໍໃຫ້ຜູ້ໃຫຍ່ໃຈບຸນ ຫຼືວ່າໃຈສັດທາ ໃຫ້ອາຍຸໝັ້ນຂວັນຍືນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດ ຂໍໃຫ້ເພິ່ນໄດ້ສິ່ງນັ້ນ ລ່ຳລວຍຕະຫຼອດຊາດຕະຫຼອດປີ ສາທຸເດີ ພໍ່ແມ່ພີ່ນ້ອງເອີຍ. ອ່ະ ຄລິບນີ້ກະບ່າວໂກຂໍລາໄປກ່ອນເດີພີ່ນ້ອງເອີຍ ແລ້ວເຈີກັນ EP ໜ້າເນາະ ບາຍບາຍ.